ນີ້ມັນໄກ່ສູ່ຂວັນ. ທາງຫົວໜ້າກຸ່ມເພິ່ນ ຕາມຮີດຄອງປະເພນີ. ຜູ້ເຖົ້າຜູ້ແກ່ໃນບ້ານເຮົານີ້ລະ ເພື່ອເປັນສິລິມົງຄົນເນາະ. ເຂົາຄືຊິໄປເຕັ້ນຢູ່ບ່ອນຮ້ອນແທ້ບັດນີ້. ສະບາຍດີເດີ FC ເບິດທຸກທ່ານທຸກຄົນ ສະບາຍດີ ສະຫວັດດີ. ມື້ນີ້ມາສືບຢູ່ງານບາສີສູ່ຂວັນ ບ້ານໂພນໄຮຄຳ ອັນເພິ່ນຈັດຢູ່ວັດເລີຍ. ເຮົາພໍ້ທ່ານບົວໄວຢູ່ແລ້ວ. ເຈົ້າໜ້າທີ່ຮັກສາຄວາມສະຫງົບ ນັກຮຽນ ມສ ກ້ຽງ ຕອນນີ້ເຮົາກໍຕັ້ງເຄື່ອງແລ້ວເດີ ຍັງບໍ່ໄດ້ລອງເຄື່ອງ. ແຂກ ຫຼືວ່າພີ່ນ້ອງທາງບ້ານໂພນໄຮຄຳກຳລັງຫຼັ່ງໄຫຼກັນເຂົ້າມາ. ບັນຍາກາດມ່ວນຊື່ນໃນຊ່ວງສົງການ. ມື້ນີ້ວັນທີ 13 ເດືອນ 4 ປີ 2024. ທີມງານເຮົາ ເອລິກໂທນ ໜຸ່ມຄຳທອງ ໄດ້ມາຮັບໃຊ້ພີ່ນ້ອງບ້ານໂພນໄຮຄຳ ທີ 21 ເນາະ ກະຢູ່ໂພນໄຮຄຳ ທີ 21 ຫຼືວ່າຢູ່ປ້ຳນ້ຳມັນສຸກສັນ. ອັນນີ້ມັນໄກ່ສູ່ຂວັນ. ທາງຫົວໜ້າກຸ່ມເພິ່ນ ຕາມຮີດຄອງປະເພນີລາວເຮົາ ສືບທອດຮີດຄອງປະເພນີອັນດີງາມຂອງລາວເຮົາ. ມັນກໍໄດ້ຈົດແຕ່ຜູ້ນັ້ນພຸ້ນລະ. ໂອ້ ແລ້ວມາເບິດ ພໍສະເໜີເບິ່ງນີ້ນະ. ງານບາສີສູ່ຂວັນ ບ້ານໂພນໄຮຄຳ ສະບາຍດີປີໃໝ່.